ຕອນແລງໆ. ຢູ່ກັບຄອບຄົວພີ່ນ້ອງເອີຍ, ມື້ນີ້ພາຫຼານໆ ແລ້ວກໍພາລູກໄປອອກໄຮ່ ໄປປູກມັນຊ່ອຍນ້ອງນາ. ມື້ເຊົ້ານີ້ກໍໄປສອງຖ້ຽວພີ່ນ້ອງ, ແຕ່ວ່າບໍ່ໄດ້ເກັບພາບ. ຊ່ວງນີ້ FC ຄິດຮອດແຮງໆ ພີ່ນ້ອງເອີຍ, ບໍ່ທັນໄດ້ເຮັດຄລິບ ບໍ່ທັນໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ສະບາຍດີສ່ຽວ. ສະບາຍດີ. ຢູ່ໄຮ່ຢູ່ສວນຄືເກົ່າພີ່ນ້ອງເອີຍ, ຕາກແດດຕາກຝົນ. ມື້ນີ້ອາກາດຮ້ອນ, ມາສວນນ້ອງດາ ຫຼືວ່າມາຊ່ອຍນ້ອງດາພີ່ນ້ອງ. ນ້ອງດາເພິ່ນປູກມັນ. ໂອ້ ທຸກຄົນ ເຂົາເຈົ້າເອົາໄວ້ດິນແບບນີ້. ຕອນນີ້ຮອດສວນມັນແລ້ວພີ່ນ້ອງ, ຍົກເປັນຄູ່ ບ້ານເຮົາເອີ້ນຍົກລ່ອງ. ບໍ່ຢາກຄັກປານໃດ, ດິນຫາກະເຮັດບຸກເບີກປີນີ້ພີ່ນ້ອງເອີຍ, ປະມານ 2 ປີ 3 ປີ ດິນຈັ່ງງາມ. ປູກເຂົ້າ ປູກມັນນະງາມ, ດິນດຳດິນໜຽວ. ຈັກຄົນບໍ່ທີມງານມື້ນີ້ນ້ອງນາ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ຄົນ. ສະບາຍດີລູກຫຼ້າ ລູກຫຼ້າ ຄິມมี่ ສະບາຍດີດູ ນົມງາມໆດູ. ໂອ້ ນ້ອງສາວບ່າວພາງກໍມາສອງຄົນ, ແມ່ບ່າວພາງກໍມາຊ່ອຍວຽກ. ເພິ່ນວ່າບໍ່ເອົາເງິນເດ້. ມາຊ່ວຍແດ່ເດີພີ່ນ້ອງເອີຍ, ບໍ່ໄຫວແຫຼະ ລຳມັນກະບໍ່ພໍ ຊ້ຳບໍ່ມີເງິນຊື້ແຫຼະ ຈັກຊິປູກຫຍັງອີກແບບນັ້ນ. ນີ້ກໍຫາກະຕັດຜົມງາມໆແລ້ວ, ຫາກະຕັດໃໝ່ໆ ຕັດເມື່ອກີ້ນີ້ໂລດ. ເປັນຈັ່ງໃດຊັ້ນນີ້ ເມື່ອຍບໍ່? ອຽວ ບໍ່ເມື່ອຍ. ກິນແລ້ວເຂົ້າກັນຫຍັງ? ບໍ່. ຍັງບໍ່ທັນໄດ້ກິນເຂົ້າ. ຫ້ວຍ ບໍ່ຢາກບໍ່? ລະວັງຖືກນ້ຳໝາກຈັບເດີຄິມมี่ເອີຍ. ລົງແມ່ ບໍ່ຂຶ້ນຕົ້ນໄມ້. ກະວ່າຈັກມື້ຊິແລ້ວນ້ອງດາ? ອັນ ມີລຳມີເງິນນີ້ປະມານ 3 ມື້ແລ້ວ ແຕ່ລຳມັນກໍບໍ່ມີ ເງິນກໍບໍ່ມີຊິຈ້າງແຫຼະ ປູກເອງແດ່. ນ້ອງດາເພິ່ນໂສດແລ້ວ ໂສດ 3-4 ມື້ແລ້ວ ນ້ອງເຂີຍເພິ່ນບໍ່ມານຳ. ເປັນທິດແລ້ວບໍ? ແຕ່ບໍ່ໄດ້ຖ່າຍຄລິບເລີຍ ບໍ່ມີເວລາແລ່ນໄປຫາລຳມັນນຳ. ເງິນໝົດ ເງິນໝົດ ກັບມາບ້ານ. ພັກຜ່ອນຕອນແລງພຸ້ນ ສາວອາໂຕນ. ເບຍມາໃໝ່ເຮັດກະຕະເຢຍເບຍເນາະ ເຊຍອ້ອຍ ກັນໄປຈະກະແດນເຮົາເບຍ ເຊຍອ້ອຍ. ສາມເທື່ອອອກສວນແລ້ວ ມື້ເຊົ້ານີ້ກໍໄປສົ່ງລຳມັນ ມາຕອນແລງອີກ ອາກາດຮ້ອນໆ ຕອນແລງ ຕອນເຊົ້າກັບປະມານ 6 ໂມງຕອນແລງໄຄຢູ່. ສາວໂຕນກໍໂສດເດ້ ສາວໂຕນ. ນ້ອງສາວບໍ່ພາງາມໃຫ້ສອງຄົນ. ບັນຍາກາດຄັກຂະໜາດພີ່ນ້ອງເອີຍ ວິວງາມ ເຊໂປນ ລົງໄປເມືອງພີນ ຕິດກັບຊາຍແດນລາວຫວຽດນາມທາງນີ້ ທາງຕາເວັນອອກ ທາງນີ້ນະຕາເວັນຕົກ ສະຫວັນນະເຂດ ມຸກດາຫານ. ຂຶ້ນໄປພາກນີ້ກະສາລະວັນ ສາລະວັນ ເຊກອງ ອັດຕະປື ແດນງາມ. ມື້ເຊົ້ານີ້ກໍຕົກຢູ່ 20 ກວ່າກະສອບ ມາສົ່ງຕອນແລງອີກ. ສະບາຍດີຫຼານອຸ່ນ. ຮຽນ ມໍ ຫຍັງແລ້ວ? ມໍ 3. ມໍ 3 ເກັ່ງໆໆ. ບ້ານເຮົາຈາກສະຫວັນນະເຂດ 200 ກວ່າກິໂລ ໄປຮຽນໄກ. ສາວໂຕນ ສາວໂຕນ. ດື້ນິງພວງຊະໄດ ດື້ພະຍັດນິງພວງນຳມາພະ. ພີ່ອອງປະໂຕະດອກກ່ອນເຮັດ ເນົາຮຽບປະໂຕະ ເພື່ອແມ່ລອຍລະກິນຣະເດ ເພື່ອກິນຖ້ວຍ. ມັນເບິ່ງກິນເປົ່າຈັ່ງຊີ້. ເຮັດຈະນີ້ເຮັດ ປູກມັນເດີ ປູກມັນເດີ ໃຜວ່າງໆປູກມັນຊ່ອຍ. ມື້ນີ້ 15 ຄົນ ພາຫຼານໆ ແລ້ວກໍພາລູກສອງຄົນ ໄປເຈົ້ານີ້ ເກັ່ງນ້ອຍຫຼານເຈົ້ານີ້. ເບິ່ງ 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 ຊິຖອກ ເອົ້າ ນີ້ ນີ້ ຢູ່ນີ້ ເອົ້າ ປູກເດີ ປູກຈົນຮອດ 5-6 ໂມງຕອນແລງຈັ່ງກັບ. ເປັນບໍ່ ເຄມີ ປູກເປັນບໍ່? ວິທີປູກແບບນີ້. ເຮັດກັນຫຍັງ ເຮັດ ເຮັດນາງໃໝ່. ເຂົ້າໃຈບໍ່ ຄິມມີເວົ້າ ສອນບໍ່ໄດ້ ສອນຈົນນີ້ ຈົນນີ້ບໍ່ເປັນປູກຊ້ຳ. ອັນຄິມມີກັບກັນຍາ ເຂົາເຈົ້າເຄີຍອອກໄຮ່ນຳພໍ່ພີ້ ເຄີຍປູກມັນຕະຫຼອດ. ເຮັດ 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 ບໍ່ໃຫ້ກິນເຂົ້າມື້ແລງ ໃຜບໍ່ເຮັດ. ເບິດແລ້ວ ໄປເອົາອີກ. ອ້າຍບໍ່ຢາກເຊື່ອສາຍຕາ ວ່າ ຢ້ຳ ເຮັດຈັ່ງນີ້ ໃຜບໍ່ເຮັດບໍ່ໃຫ້ກິນເຂົ້າມື້ແລງ. ມາເບິ່ງນ້ອງໆປູກມັນມື້ນີ້. ໃສ່ສາວອາໂຕນ ງາມແທ້ເດ້ສາວເມືອງນອງເອີຍ. ຜູ້ສາວເມືອງນອງງາມ. ລົງ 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 ເຈົ້ານີ້ລົງ. ມາ ຄິມີ ໃຜຈະກິນໝາກຄໍແລນກ່ອນ? ຂຶ້ນໄປເອົາກ່ອນ. ໝາກຄໍແລນ ກິນສົ້ມກິນໝ້ຽງ. ດຽວຊິຂຶ້ນໄປກ່ອນ. ເກັບເດີ ເກັບເດີ. ເບິ່ງ ຂ້ອຍຊິຂຶ້ນກ່ອນ ຂຶ້ນຕົ້ນໄມ້ມື້ນີ້. ເກັບເດີ ຄິມີ. ຂຶ້ນໄດ້ບໍ່ນໍ? ເກັບໝາກຄໍແລນ ບ້ານເຮົາເອີ້ນປາໄຫຼລຳບອງ ປາໄຫຼລຳບອງ. ກິນໝາກກ່ອນ ເພີ່ມພະລັງ. ກິນສົ້ມນະແຊບພີ່ນ້ອງເອີຍ. ຫວານ ມັນເປັນນ້ຳເດ້ ນ້ຳຫຼາຍຂະໜາດ. ເພີ່ມພະລັງ ນອນກັບເມຍມື້ແລງ. ເວົ້າແລ້ວກໍໄປ ເຕັມຄາຣາເບວເລີຍພີ່ນ້ອງເອີຍ ຫຼາຍອີ່ຫຼີ. ເພີ່ມ ເພີ່ມ ເຈົ້ານີ້ ລິບກະຕ້ອງປັບອາກັນຍາ. ກິນແມ່ ໃຜຢາກ ເອົາແມ່ ກິນໂລດໝາກຄໍແລນ ກິນໝົດແລ້ວຊິຂຶ້ນເອົາອີກຫຼາຍ. ກຳລັງເຫີມ ກຳລັງສຸກ ກຳລັງສຸກ. ພໍດີງາມ ເຈົ້ານີ້ເອີຍ ພໍໄດ້ກິນໝ້ຽງ. ຊ່ວງນີ້ຍັງບໍ່ແລ້ວໜ້າວຽກໜ້າງານພີ່ນ້ອງ ແລ້ວກໍຕອນແລງໆ ຫຼັງຈາກພັກຜ່ອນເບິ່ງຂ່າວ ເຫັນພີ່ນ້ອງຢູ່ເມືອງລ່ອງແຈ້ງ ແຂວງໄຊສົມບູນ ເຂົາເຈົ້າຕິດຖ້ຳ ໄຄແຕ່ບໍ່ຕາຍພີ່ນ້ອງເອີຍ. ຂວັນເອີຍ ຂວັນມາ ຂ້ອຍຄິດໃນໃຈນະ ບໍ່ລອດແລ້ວພີ່ນ້ອງເອີຍ ເຈັດຊີວິດ ຫຼືວ່າເຈັດຄົນ. ດຽວນີ້ເຂົາເຈົ້າປອດໄພແລ້ວ ແຕ່ວ່າອອກໄດ້ປະມານໜຶ່ງຄົນສອງຄົນນັ້ນແຫຼະ ເພາະວ່ານ້ຳມັນຫຼາຍ. ເບິ່ງຂ່າວຍັງບໍ່ຈົບຢູ່. ຖ້າເປັນໄປໄດ້ ຕິດກັບບ້ານເຮົາ ຫຼືວ່າເຮືອນເຮົາ ໃນພານເດືອນກໍຊິລົງໄປຖ່າຍ ແລ້ວກໍລົງໄປຊ່ອຍ. ກ່ອນອື່ນກໍຂໍໃຫ້ປອດໄພທຸກຄົນ ແລ້ວກະທີມງານພີ່ນ້ອງມາແຕ່ໄທກໍຂໍໃຫ້ປອດໄພທຸກຄົນ ຫຼືວ່າພີ່ນ້ອງລາວເຮົາ ຈັ່ງໃດກໍຂໍໃຫ້ທຸກຄົນປອດໄພເດີ ຂໍໃຫ້ສຸຂະພາບເຂັ້ມແຂງ. ເບິ່ງຂ່າວແລ້ວກະສ່ຽງຊີວິດພີ່ນ້ອງ ແລ້ວກະເປັນຕາຢ້ານເດ້ ຍອມຮັບວ່າເກັ່ງ ເຂົາເຈົ້າຄົ້ນຫາຈົນປອດໄພ. ຂ້ອຍຄິດວ່າ ເວົ້າຂໍໂທດນຳ ຄິດໃນໃຈວ່າຕາຍເບິດແລ້ວພີ່ນ້ອງເອີຍ ເພາະວ່ານ້ຳມັນຫຼາຍ ແລ້ວກະໄປແບບມັນຍາກຫັ້ນນະ. ກະສຳລັບວິດີໂອນີ້ຂໍຈົບໄວ້ສ່ຳນີ້ກ່ອນ ກັບບ້ານກັບຊ່ອງ. ຂອບໃຈອີກຄັ້ງໜຶ່ງທີ່ເປັນຫ່ວງນາຍພານເດືອນ. ເຮັດວຽກເຮັດງານໃຫ້ມັນແລ້ວກ່ອນ ກໍຊິໄດ້ເຂົ້າປ່າຫາຢູ່ຫາກິນ. ຊ່ວງນີ້ຢາກກິນກະຮອກ ແລ້ວກໍຢາກກິນແລ່ນພີ່ນ້ອງເອີຍ. ໄປກ່ອນພີ່ນ້ອງ ບາຍ ບາຍບາຍ ເຈນນີ້ ບາຍບາຍ ບາຍບາຍເດີ ບາຍບາຍ ບາຍບາຍ. ມາ